ໂອ້ ນີ້ພີ່ນ້ອງ ເຫັນແລ້ວ ເຫັນແລ້ວ ຮຽບຮ້ອຍ. ຫົນທາງອັນຕະລາຍຫຼາຍພີ່ນ້ອງເອີຍ. 30 ກີບ ຕາຫວ່ານບໍ່ກ່ຽວ. 30 ກີບ ຕາຫວ່ານບໍ່ກ່ຽວ. ນ້ຳເຂົ້າທັງທ້າຍ ອ້າປາກໂດນ. ໂອ້ຍ ນາຍພານມັນຂີ່ລົດຊ້າແທ້. ໂອ້ ຈັກດອກອີ່ຫຍັງເນາະ. ໂອ້ ຄົນເປັນພີ່ນ້ອງ. ກຸ້ມຄ່າອີ່ຫຼີ. ຄືຊິໂຕໃຫຍ່ເຕີບເດ້ນີ້. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງເອີຍ. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວັນ ວັນນາຄືເກົ່າມື້ນີ້. ກະສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ທາງ FC ຜູ້ເກົ່າ ແລະ ຜູ້ໃໝ່ເດີພີ່ນ້ອງເອີຍ ເຂົ້າມາເບິ່ງມາຊົມ ແລະ ຕິດຕາມ. ມື້ນີ້ເດີນທາງເຂົ້າປ່າຫາຢູ່ຫາກິນມື້ນີ້ ຫາສັດປ່າພີ່ນ້ອງເອີຍ. ເພາະວ່າຊ່ວງນີ້ ເກັບໜໍ່ໄມ້ແກງພຸ້ນລະ. ຊ່ວງນີ້ຊ່ວງຝົນ ສັດປ່າຈະຄ່ອນຂ້າງຫຼາຍແດ່ພີ່ນ້ອງເອີຍ. ນີ້ແຫຼະທີມງານ 10 ປາຍກວ່າຄົນ ຕອນນີ້ກຳລັງເຊັກລົດຢູ່. ຈະໄດ້ຫົວໜ້າ ລົດເຈົ້າແມ່ນຊື້ຈັກໃໝ່ບໍ່? ແນ່ ຄວາມລະແມ່ງ ຂຽນໃສ່ມີແຕ່ວ່າຮອນດ້າ ຮອນດ້າຕິ ເຮົາໄປຈີກສີເຫຼືອງນັ້ນອອກ ຈີກສີເຫຼືອງນັ້ນອອກຊະ. ຕອນນີ້ກຳລັງລໍຖ້າທີມງານຢູ່ ທີມງານເຂົ້າປ່າໃສ່ກັບດັກມື້ນີ້ ໃສ່ກັບດັກສັດປ່າພີ່ນ້ອງເອີຍ ຫາຢູ່ຫາກິນ. ຮະ? ທໍ່ນີ້ບໍ່? ພຸ້ນ ນາຍພານເພິ່ນ. ທຳມະດາເດ້ພີ່ນ້ອງເອີຍ ສີ່ແຊັດ. ມາ ທີມງານມາຊຸດກ່ອນຫັ້ນ ເພິ່ນໝານກະຮອກ ແລ້ວກະກະຮອກ ແລ້ວກະບ່າງໃຫຍ່ ແຕ່ບ່າວວັນບໍ່ໄດ້ໝານເພິ່ນພີ່ນ້ອງເອີຍ. ຊຸດນີ້ບ່າວວັນໝານເພິ່ນ. ເດ້ ນາຍພານເພິ່ນ. ສີ່ນີ້ແຫຼະ ສີ່ນີ້ແຫຼະ. ນາຍພານກັບດັກໝູປ່ານີ້ເດີ. ຄັກເລີຍເດ້ ຄັກແລ້ວ. ທີມງານຂຶ້ນປ່າເຮົາມື້ນີ້. ຢູ່ເຮືອນນີ້ບໍ່ໄດ້ແປງມາບໍ່? ຢູ່ເຮືອນຈະມາແປງຢູ່ບ້ານ ຊິໃສ່ສະເຕີບໍ່ຫັ້ນ? ບໍ່ ໃສ່ສະເຕີນ້ອຍບໍ່? ອ້າວ ຈະຊື້ຫຼາຍປານໃດສະເຕີນ້ອຍ? ແສນປາຍ. ອຸ້ຍ 50 ຂ້ອຍໃສ່ສະເຕີໃຫຍ່ເລີຍຂ້ອຍ. ເອົາ ຕອນນີ້ກໍເລີ່ມທະຍອຍກັນຂ້າມເຮືອແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ມື້ນີ້ກໍພາໄປທ່ຽວ ບ່າວວັນພາໄປເລາະປ່າ ຫາປາຄືເກົ່າ. ນີ້ປາແຖວນີ້ ນ້ຳເຊສຸພີ່ນ້ອງເອີຍ. ແທ້ດຽວບໍ່ເຄີຍມາຫາປາເລີຍ. ຢູ່ດຽວເບິດ. ຂ້ອຍຜູ້ພາຍໃຫຍ່ຢູ່ ລູດຢູ່ນີ້ລະ. ຜູ້ພາຍໃຫຍ່ບໍ່? ເອີ. ໃສ່ເບັດບໍ່? ເອີ ເບັດພຽງ ພຽງນ້ອຍໆ ດອກ ເບັດເລັກ 16. ໂອ້ ຂາດ. ປະມານຈັກໂລປາຜາ? ວ່າ 8 ໂລນະ. ໂອ້ ໄດ້ຢູ່ໃສ? ໂອ້ຍ ເຖິງແລ້ວ ຫຼາຍປີບໍ່ໄດ້ ມັນນະ ມັນລູດ ມັນຂາດ. ມາກັບລຸງນ້ອຍຫັ້ນ. ຂ້ອຍຢາກໄດ້ແຕ່ໂຕນີ້. ເດັກໂລ ກຳລັງກຽມຂ້າມເຮືອພີ່ນ້ອງເອີຍ. ຂ້າມຟາກນ້ຳຊິຂຶ້ນພູ. ໂອ້ ນັກທ່ອງທ່ຽວເຮົາເດ້ ນາຍພານຂຶ້ນໝາກຈອງຫັ້ນ. ເຫັນວ່າໃນຄລິບກ່ອນພີ່ນ້ອງເອີຍ ຂຶ້ນໝາກຈອງໂຄດເກັ່ງເລີຍ ສຸດຍອດ. ຍົກໂປ້ຕິ. ຮະ? ຫາອີກ. ໂອ້ ເຮືອຫຼຸດນ້ຳ. ຖ່າຍຍັງມີຕິ. ຮະ? ຖ່າຍບັນຍາກາດ ບັນຍາກາດ ເອີ ອາກາດເຢັນໆແລ້ວນະ. ນ້ຳເຊສຸ ຫາຢູ່ຫາກິນແລ້ວນະ. ຂ້າມເຮືອໃຫຍ່ພີ່ນ້ອງເອີຍ. ເອີ ໃສ່ຫັ້ນນະ ກົດນະຮະ. ໂອ້ຍ. ດນີ້ເຮົາກໍຊິລຸຍຕໍ່ບັດນີ້ພີ່ນ້ອງເອີຍ. ອັນນີ້ກໍເປັນແຄ້ມເຂົາເຈົ້າຫາຢູ່ຫາກິນພີ່ນ້ອງເອີຍ. ນີ້ ມີຄົນແວ່ນບໍ່? ຕົວນີ້ເພລະ ຂ້ອຍຊື້ຈັກລົດເຈົ້າ ໃສ່ເບິ່ງ ຄົນແວ່ນຈ້ະ ຄືຈັກລົດເຈົ້ານະ. ໂອ້ ຄົນແວ່ນພີ່ນ້ອງ ກຸ້ມຄ່າອີ່ຫຼີ ຄືຊິໂຕໃຫຍ່ເຕີບເດ້ນີ້ ຈະໄລ່ວ່າຫາທ່ຽວແປ້ງຍັງກຸ້ມຄ່ານະ. ນີ້ກໍແມ່ນແຄ້ມເກົ່າເຂົາພີ່ນ້ອງເອີຍ ເຂົາຢູ່ ເພິ່ນມີໜໍ່ໄມ້ເດ້. ໃສ່ເຕົາຖ່ານໃໝ່ເດ້. ໂອ້ ເກັບໜໍ່ໄມ້ປະໄວ້ ຊື້ໃໝ່ດີກວ່າ ເຈົ້າ ຄັນວ່າຈະໄລ່ ຢູ່ຫັ້ນກໍແມ່ນນ້ຳຕົກຕາດ ນ້ຳຫ້ວຍພີ່ນ້ອງ ເພາະວ່າມັນໄຫຼລົງມາຈາກເທິງພູ. ແຖວນີ້ບໍ່ມີເຫັດລະໂງກເນາະ ຫາກຊົງຊິມີໄດ໋ເຫັດລະໂງກໄດ໋. ເປີດສຽງນ້ຳພີ່ນ້ອງ. ໂອ້ ລົກເຕີບໄດ້ລົງໄປນີ້. ທີມງານຂຶ້ນປ່າມື້ນີ້ 10 ປາຍຄົນພີ່ນ້ອງ ເພາະວ່າທີມງານຫາຢູ່ຫາກິນໂດຍສະເພາະເລີຍພີ່ນ້ອງເອີຍ. ວ່າຂຶ້ນເຮົາຢູ່ ຊິຢູ່ປະມານ 3 ຄືນພີ່ນ້ອງ 3 ຄືນ 4 ຄືນນີ້ແຫຼະ. ຫາໃສ່ແຫ້ວແດ່ ໃສ່ກັບແດ່ ຫຼາຍອັນຫຼາຍຢ່າງ ແບ່ງກັນໄປພີ່ນ້ອງ. ລົດນີ້ມີແຕ່ລຸ້ນຢາງໜາມເບິດພີ່ນ້ອງເອີຍ. ຕົກອັນນີ້ຕ່ຳ ມີແຕ່ລຸ້ນຢາງໜາມເບິດພີ່ນ້ອງ. ຕອນນີ້ກໍຂຶ້ນມາຮອດເທິງຫຼັງພູແລ້ວພີ່ນ້ອງເອີຍ. ພຸ້ນຊິພາພີ່ນ້ອງໄດ້ເບິ່ງແຂວງອັດຕະປືພີ່ນ້ອງ ເຫັນບໍ່ພີ່ນ້ອງ? ສວຍ ສວຍສົດງົດງາມພີ່ນ້ອງເອີຍ. ວິວສວຍງາມດີພີ່ນ້ອງ. ໂອ້ ດອກໄມ້ນີ້ງາມຂະໜາດເລີຍພີ່ນ້ອງ. ໂອ້ ຈັກດອກອີ່ຫຍັງເນາະ. ບໍລິສັດສວນກ້ວຍທາໂກ້ພີ່ນ້ອງເອີຍ ຢູ່ຫັ້ນ ເຫັນບໍ່ພີ່ນ້ອງ? ຢູ່ຫັ້ນກໍແມ່ນອ່າງເກັບນ້ຳຢູ່ທາໂກ້ ອ່າງເກັບນ້ຳຢູ່ຫັ້ນພີ່ນ້ອງເອີຍ. ນ້ຳກວ້າງເຕີບໄດ໋ ຂາວໆ. ອັນແດງໆ ມັນກໍແມ່ນສາຍນ້ຳໃຫ້ແນມລົງໄປ. ສວຍງາມຂະໜາດພີ່ນ້ອງເອີຍ ສຸດຍອດເລີຍ. ຄືແມ່ນເສັ້ນທາງຂຶ້ນຫາຢູ່ຫາກິນພີ່ນ້ອງ. ສວຍງາມອີ່ຫຼີພີ່ນ້ອງ ວິວທຳມະຊາດແຂວງອັດຕະປື. ທີມງານເພິ່ນກຳລັງຂຶ້ນມາພີ່ນ້ອງເອີຍ. ຄັກໆໆ ບັນຍາກາດຄວາມສວຍຄວາມງາມ. ເປັນຈັ່ງໃດກີຕາລົດເຈົ້າ? ອີ່ຫຍັງ? ສົກບໍ່? ບີ ບີແຕກອີກລະ. ນ້ຳຕົກຕາດພີ່ນ້ອງເອີຍ ຂາວໆ. ຂໍ້ມັນອ່ອນຫຼາຍ ຂໍ້ນີ້ຫວາ ແຕ່ສະກໍສົກ ສົກມັນອ່ອນຫຼາຍ. ຍັງ ຂ້ອຍຢືນຢັນວ່າ ໂອ້ຍ ນາຍພານມັນຂີ່ລົດຊ້າແທ້. ໜາເພິ່ນ ຢູ່ປ່າຄືເກົ່າມື້ນີ້. ຢູ່ປ່າ ຢູ່ປ່າຄືເກົ່າມື້ນີ້. ບໍ່ຢາກເອົາມານະ ລົດຈະມາ ເອີຍ ໃຊ່ ງາມ ຫາຫາງແຫ້ວຫາງປູໄປລະ. ນີ້ນາຍພານເດ້ ແລກບໍ່? ປະລະ ປີກຕົວນັ້ນລະ ນາຍພານຕົວນີ້ບໍ່ຕີນຫ້ອຍເວີຍ ຕາຍໂລດ. ເຮັດວຽກຊາດລ້າງ ປີ້ງຊີ້ນກ່ອນພີ່ນ້ອງເອີຍ. ຕົວນີ້ຊີ້ນໝູປ່າບໍ່ນີ້? ນົກນ້ອຍຊິຮົບນົກໃຫຍ່ເດ້ເດີ ຮົບບໍ່ໄດ້ເດ້. ນີ້ຊີ້ນໝູ ວາງຕົວນີ້. ຕົວໃດຊິປີ້ງຕົວໃດນີ້? ຕົວນີ້ບໍ່? ກ້ວຍເນາະ. ເອົ້າ ບໍ່ໄດ້ເຮັດແຈ່ວເພຍມາບໍ່? ເຊັດບາດນີ້ ແລະ ຄືວ່າ ປາກິນລູລາຫຼາຍ ເຫັນນາ ບັນດາຊື້ປາດຸກ ຊື້ຊີ້ນໝູ ເດີ ຊື້ຊີ້ນຫຼາຍໆ. ໂອ້ ເຕ້ຍ ຊອຍຊີ້ນ ຊອຍຊີ້ນ ເອົາຊີ້ນໝູກັບປາດຸກພໍແລ້ວ ກິນຊີ້ນກ້ວຍຫຼາຍ. ເຂົາເບິ່ງຜູ້ໃດມາປ່າ ເມືອບ້ານຜູ້ໃດໜ້າຈິດໂຕນເປັນຄົນ ຢາກກິນຊີ້ນຫວາ ກິນຊີ້ນແນ່ນອນ. ໂອ້ ເສຍດາຍເພຍເດ້ເນາະ. ໂອ້ ຂະໜາດເນາະ ເຈົ້ານະ ປີ້ງຊີ້ນຊອຍຈຸພີ່ນ້ອງເອີຍ. ແຕ່ງອາຫານບ້ານນາບໍ່? ອາຫານບ້ານນາ. ອັນນີ້ມາກິນເຂົ້າປ່າເຂົ້າດົງເນາະ ເຂົ້າປ່າ. ຊ່ອງໄດ້ວ່າ ຊ່ອງໄດ້ວ່າ 27 ບ່າວວັນບ້ານນາ ບ່າວວັນບ້ານນາ ຫາຢູ່ຫາກິນຢູທູບ ຂຽນເຂົ້າໂລດ ບ່າວວັນບ້ານນາ ເຫັນໂລດ. ຕົວໄທໄດ໋ ຕົວໄທໄດ໋ ຕົວໄທເອງ ມີແຕ່ລາວ ໄດ້ບໍ່? ເຫັນວ່າໄປລົງໄຫຼໝອກໄຫຼໝອງ ຄືວ່າ ມື້ນັ້ນໄປຊ່ວຍ ເຈົ້າບໍ່ໄປຊ່ວຍເຂົາ ໄປຊ່ວຍເຂົາ ມັນໄດ້ຍ້ອນແຕ່ຂອງເຂົາຫັ້ນແຫຼະ ໄດ້ແລ້ວ ແທ້ແລ້ວ ໄປກັບເພິ່ນ ຫຼາຍເຕີບເນາະ ເຕີບສະກາໄປ ຄືນີ້ເດ້ ວານນີ້ບໍ່ແລງ ລົງກັບໃຜວານນີ້? ວານນີ້ຂ້ອຍລົງກັບຕາຊາຍ ບໍ່ໄດ້ ຕາຊາຍຫວາ? ບໍ່ໄດ້ ຂ້ອຍເຫັນຕາຊາຍຊາວມອງວ່າ ວ່າ ວ່າຢູ່ນະ ອ້າວ ຂ້ອຍມາເບິ່ງຄລິບ ໂອ້ຍ ແມ່ນຕາຊາຍດອກຢູ່ຫົວເຮືອນີ້ນະ ຂ້ອຍວ່ານະ ຊາວມອງວ່າ ວ່າຢູ່ ບັດເພິ່ນເພີດຢູ່ທາງຫຼັງ ເຫັນເອົາປາລົງປາເລັກນຳເຂົາ. ອໍ ຈະໄປ ຂ້ອຍຫັ້ນ ວ່າລົງລະມອງບໍ່ ກໍລົງຕິ ລົງຕິ ມອງສອງດ້າງຫັ້ນ ເກືອບບໍ່ໄດ້ມາຈັກດ້າງ ມັນມາແຕ່ພຸ້ນບໍ່ມາ ມາແຕ່ພຸ້ນ ວ່າບໍ່ໄດ້ຂາດເຄິ່ງ ຂາດເຄິ່ງເລີຍ ບໍ່ ບໍ່ ຂ້ອຍກໍມອງຂາດຄືກັນ ເຈົ້າຍັງວ່າຂາດເທົ່າໃດ? ໂອ້ຍ ຂ້ອຍຂາດເປັນ 10 ປາຍຖ້ອຍພຸ້ນເດ້ ມອງປາຊ່ວຍຫັ້ນ ພວກຂ້ອຍຂາດຫັ້ນສອງປອມ ໂອ້ຍ ເຈົ້າຍັງວ່າສອງປອມ ຖ່າຍດີຕິວນະ ຖ່າຍນຳກ້ອງຕິວນະ ເອີຍ ໄດ້ບໍ່ປາ ໄອ້ກ້ອງມັນຊື່ກັນໄດ້ບໍ່ນະ ເອີຍ ບັດມອງ 10 ມອງ 10 ເຊັນຫັ້ນ ບໍ່ວ່າ ວ່າ 10 ປອມ ລະດັບ 10 ວາ ມອງບໍ່ສຸກ ລະດັບ 10 ວາຕິອາ ແກງຖິ້ມໂລດ ຂ້ອຍລົງໄລ່ຊ້ຳ ດຽວໜຶ່ງ ສອງລອງສາມລອງບໍ່ເຫັນປາ ມັນຂີ້ຂາດແລ້ວນະ ມັນໄລ່ແຕ່ຊິສູ ປາມັນລົງໄປທ້າວຢູ່ແຕ່ຊິ ໂອ້ ເຕືອນຍຸງເນາະ ຂ້ອຍມັນໜາວແຮງ ໜາວ ໜາວບົນເຮືອລົ້ມ ທີ່ຂ້ອຍໜາວແຮງນະ ອ້າວ ເພິ່ນຈະເຮືອລົ້ມບໍ່? ເຮືອລົ້ມ ສົມມຸດວ່າເກືອບບໍ່ໄດ້ຈັກ ຢູ່ໃສ? ຢູ່ບ່ອນຈະເຈີຂ້ອຍຫັ້ນເດ້ແຫຼະ ເຮັດຈັ່ງໃດເຈົ້າເຮືອລົ້ມ? ເອົາເຮືອມັນເຮືອຮົ່ວ ໂອ້ ຮົ່ວແຕ່ວ່າບໍ່ບອກຂ້ອຍຊະ ຊະ ເຈົ້າກໍບໍ່ຈັກຄວາມຢູ່ວ່າຊັ້ນ ເຮືອ ນຳນ້ຳເຮືອນະ ບໍ່ວົນກໍບໍ່ວົນ ບັດນີ້ຕາສຸກມັນໂຕຕຸ້ຍເນາະ ມັນກູ້ມອງແລ້ວ ກູ້ມອງແລ້ວ ມັນຍ່າງມາຫາຂ້ອຍ ຂ້ອຍຢູ່ເບື້ອງຈັກຄະໂນພີ້ເນາະ ຂ້ອຍກຳລັງວ່າຊິດຶງຈັກນະ ໂອ້ຍ ນ້ຳເຂົ້າທັງທ້າຍ ອ້າ ອ້າ ປັບ ກະໂດດ ກະໂດດ ໂດດ ໂດດສູ່ເຮືອເຂົ້າ ສູ່ເຮືອເຂົ້ານະ ໂອ້ຍ ຊີ້ນຄວາຍຊື້ມາແຕ່ບ້ານ ເອົາໃຫ້ນະ ຊີ້ນງົວ ຊີ້ນງົວບໍ່ໄດ້ຮອດຈັກ ເອົາ ອັນນີ້ເຄື່ອງຂອງກຽມມາແຕ່ບ້ານພີ່ນ້ອງ ໝາກພິກ ແປ້ງນົວ ເກືອ ມີຄົບຊຸດເລີຍ ແລ້ວໄດ້ຜັກຫອມ ອັນນີ້ຜັກຫອມບົ່ວ ມີຂີງພ້ອມ ຂ່າພ້ອມ ທີມງານເຮົາ ທີມງານເຂົ້າປ່າຫາກິນ ຈະໄດ້ຫົວໜ້າ ມື້ນີ້ນີ້ຊິໄປຫາຫາງແຫ້ວແຖວໃດ? ມີຈຸດຢູ່ຕິ? ເຈົ້າເຫັນຮອຍໝູປ່າຫຼາຍຢູ່ຕິ? ຫຼາຍ ຮອຍງົວກໍຫຼາຍ ຮອຍໝູກໍຫຼາຍ ຮອຍໝູຫຼາຍເນາະ ຮອຍງົວກໍຫຼາຍ ຮອຍງົວກໍຫຼາຍອີກ ຮອຍຄວາຍນະຫຼາຍ ຊິໄປຫາຫາງແຫ້ວລະ ຊິຫາຫຍັງປ່າພີ່ນ້ອງເອີຍ ເອົາ ຜັກຫອມເຈົ້າອອກປີ້ງໄຟ ແຕ່ບໍ່ຮູ້ຊິພໍຫຼືບໍ່. ເອົາ ຕອນນີ້ກະປີ້ງຊີ້ນເຮົານີ້ກະກຳລັງພວມຊິ ອັນນີ້ລະ ເນື້ອ ຊື້ມາແຕ່ບ້ານ. ອັນໃດ ໜໍ່ໄມ້ແມ່ນບໍ່? ໜໍ່ໄມ້ລາຍດີຕິ. ຄັກໆໆ. ໂອ້ ເກືອບຕາຍ. ແບບໂອນວ່າ ຂອງມາແຕ່ເທິງ ຫໍ່ເພຍໃສ່ກະປ໋ອງ ເບິ່ງໄວ້ແຕ່ໂຫດຄົນເດີ. ຂອງມັນເທິງ ຂອງມັນເທິງ. ໂອ້ຍ ແຮ່ແຕ່ກະປ໋ອງເຮົານີ້ແມ່ນປາໄວ້ແຄມພີ່ນ້ອງເອີຍ. ນີ້ມາລະຫວ່າງທາງ ແກ້ໄຂໄປກ່ອນ. ເອົ້າ ຂ້າວສະໄໝໄປຊື້ໄມ້ກະຍຸງ ໂຕເປັນຢູ່ລົດເຂົາ ເປັນຈັ່ງຊີ້ນີ້ແຫຼະ. ນັ້ນ ຄືເຈົ້າ ໄດ້ຈຸລະ ເອົ້າ ໄດ້ຈັກໄຮ່ລະ ລະບຽນໃຫຍ່ລະຕິ ໄປຈອກຕົວນີ້ມັນໜາວ. ໂອ້ ແຕກໝົດ. ເອົາລົດຖິ້ມເບິ່ງ ລົງຄລິບລົງທາງນີ້ຕິ ລົດຄັນນີ້. ອໍ ຄົນຖືກເລກຫຼາຍແລ້ວ. ໂອ້ ສະຕິກເກີຕົວນີ້ຂ້ອຍຍັງຕິດຢູ່ ຍັງບໍ່ທັນລອກເນາະ. ນີ້ບໍ່ ເລກ ເອົາລົດຄັນນີ້ນີ້ເບິ່ງ ຄົນຖືກເລກຫຼາຍລະ. ນີ້ໆໆ ຫົກໂຕ ຫົກໂຕນີ້ ວ່າທຸກຄົນຖືກຄົນໜຶ່ງເລກເຕົ່າ. ໄປເອົາ ຟາດມັນຕິ ນີ້ ນີ້ເພິ່ນເອົາໃສ່ລົດຫັ້ນ. ໃສ່ນ້ຳບໍ່? ຮະ? ໃສ່ນ້ຳບໍ່? ບໍ່ ເອາະແຮ່ກ່ອນ ບໍ່ໄດ້ໃສ່ນ້ຳ. ເຫັນຂ້ອຍຂີ່ລົດຫ້າງຢູ່ນີ້ລະ ມາຈັ່ງສຸກໂພດ. ເອົາ ຕອນນີ້ກໍເລີ່ມສຸກລະ ເຫຼືອງແດງຄັກຂະໜາດເດີ. ໂອ້ ແດງຕ້ອງພີ່ນ້ອງເອີຍ. ທາງນີ້ກໍເຮັດແຈ່ວເພຍ ແບບແກ້ໄຂໄປກ່ອນເລີຍ. ອັນນັ້ນຖ້ວຍນີ້ ຖ້ວຍຫຼູ ຖ້ວຍຫຼູ ນີ້ ເບິ່ງເອົາເລີຍເວີຍ ນີ້ ຄັກຂະໜາດ. 30 ກີບ ຕາຫວານບໍ່ກ່ຽວ. 30 ກີບ ຕາຫວານບໍ່ກ່ຽວ. ຕະໂລຊື້ລົດອີສັງ. ໂອ້ ແດງຂາວເນາະ. ສຸກແລ້ວບໍ່ເຂົາວ່າ? ບໍ່ກິນຕາມນີ້ນະ ປາດກິນ. ສະບາຍໃຈ ໃຫ້ມັນນານບໍ່? ມາແລ້ວ ເອົາມາແລ້ວ. ຄຸຍເຈົ້າຄຸຍຫວຽດບໍ່? ມັນໜາໂພດເນາະ. ຄຸຍໄທສົດ ໄທສົດລະ. ເຈົ້າເອົາມາແລ້ວ ເຈົ້າສັ່ງມາ ບໍ່? ເບິ່ງ ຊິຊີມແຈ່ວ. ໄທສົດໂລດ. ເອົາ ໄປແລ້ວ ໄປແລ້ວ ໄປແລ້ວ. ອອກຈາກໂຮງງານໂລດລະ. ຄຸຍໄດ້ ກາກະຕ່າຍ ກາກະຕ່າຍນີ້ຊິ. ຈ່າຍໄປທາງບໍ່? ຄຸຍກາກະຕ່າຍເຈ້ຍໄຕບໍ່? ສັ່ງທັງເພັດບໍ່? ໂອ້ ເນື້ອດີແຈ່ວ ຄັກໆ. ອ່ະ ກິນເຂົ້າພີ່ນ້ອງເອີຍ. ຢູ່ສູງ ຈັບເບິ່ງ. ມັນຍັງບໍ່ທັນຕິດໜີ້ຄາຮີ ຖ້າມັນຕິດໜີ້ຄາຮີແມ່ນໄປ ມັນຍັງມີເງິນຈ່າຍຄາຮີຢູ່. ມີເຈົ້າຮັກສັນມັນຮີມັນໝົດ. ຫຼັງຈາກກິນເຂົ້າ ພັກຜ່ອນກິນເຂົ້າແລ້ວຮຽບຮ້ອຍແລ້ວ ກໍຊິເດີນທາງຕໍ່ເລີຍພີ່ນ້ອງເອີຍ. ທີມງານລົງໄປລະ ສອງຄັນ. ໄດ້ຊຽວ. ໂອ້ ຫົນທາງອັນຕະລາຍຫຼາຍພີ່ນ້ອງເອີຍ. ໂອ້ຍ ນີ້ ອັນຕະລາຍ ອັນຕະລາຍ. ໂອ້ຍ ກວ່າຊິຂຶ້ນມາໄດ້ລອດຕາຍ. ເມື່ອຍ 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 ທີມງານເມື່ອຍຫຼາຍ. ເພິ່ນວ່າຊິໄປກິນເຂົ້າຢູ່ແຄມ ໂອ້ຍ ບໍ່ລອດ. ທີມງານສາຍແຫວ ທີມງານພານປ່າເຮົາ 10 ປາຍຄົນໄດ້ມື້ນີ້ມາ ມາຢູ່ແຄມເກົ່າເຂົາພີ່ນ້ອງ. ມາເຫັນແຄມເຂົາກໍເລີຍມາຢູ່ແຄມເກົ່າເຂົາ. ເອົາ ມາຮອດແຄມແລ້ວກໍເຮັດແນວກິນແລງຕໍ່. ເຮັດແນວກິນແລງແລ້ວກໍຊິພັກຜ່ອນພີ່ນ້ອງເອີຍ. ມື້ອື່ນຈັ່ງຊິໄປຫາລັດເຊົ້າ ໄປອອກລັດເຊົ້າແລ້ວໄປຫາກະຮອກ ຮອກໝອກ ງານນາຍພານເພິ່ນ ມີແຕ່ນາຍພານເບິດໄດ໋ມານີ້. ຕອນນີ້ກຳລັງໜຶ້ງເຂົ້າ ບັກເວີ ພຸ້ນ ນາຍພານໃຫຍ່ ເຂົາວ່າປູບໍ່ເກີດ ນາຍພານໃຫຍ່ ເດ້ ມັນກໍໄປເກັບເດ້ ກະນັ້ນຊິເກີດແລ້ວ. ເອົາບໍ່ ຫັ້ນແຫຼະ ຈະພາທ່ຽງກະຕິມັນບໍ່ເກີດ. ຢູ່ນີ້ມັນອາກາດເຢັນໃດ ຈະພາທ່ຽງກະຕິ ເຢັນທຳມະດາ ຕົວຫົວຕົວນັ້ນແຫຼະມັນຄັກຫຼາຍ. ໂອ້ ແຕ່ວ່າເຈົ້າຮ້ອນແຮງໆນະ ເຈົ້າຮ້ອນແຮງໆ ຈະແລ່ນລົງມາແຕ່ບ້ານ ມາຢູ່ຈຸດນີ້ປັບນີ້ ສະບາຍໂລດໃດ໋ ຄັກ ພໍດີ. ແລ້ວວ່າກາງຄືນໜາວໆໜ້ອຍໜຶ່ງ ແຕ່ວ່າຍາມແດດໆ ເດືອນຕົວໃດມັນຢູ່ ຢູ່ນີ້ນີ້ຍາມຮ້ອນນີ້ກໍໜາວເລີຍເດ້ ຍາມເດືອນ 5 ເດືອນ 5 ນີ້ ໜາວເລີຍເດ້ເນາະ ເນາະ ຫົວໜ້າເນາະ ຫົວໜ້ານາຍພານໝູປ່າເດ້. ໂອ້ 3 ເຮັກຕານີ້ຍັງເຫຼືອເຟືອ ຈັ່ງຊີ້ລະ 3 ເຮັກຕານີ້. ລຽບຮ້ອຍພີ່ນ້ອງ ລຽບຮ້ອຍ ຈັບໄປແລ້ວແຕ້ມໜຶ່ງ ຈັບແລ້ວແຕ້ມໜຶ່ງ. ນົກມັນກຳລັງພວມຊິເຂົ້າອັນນັ້ນ ເຂົ້າຄອນພີ່ນ້ອງ. ຈັກນົກອີສັງບໍ່ຮູ້ ຊິໄປເບິ່ງກັນພີ່ນ້ອງເອີຍ ຊິຫາເຫັນຫຼືບໍ່. ໄກເຕີບເດີພີ່ນ້ອງເອີຍ. ນີ້ໆ ຊິປະມານແຖວນີ້ແຫຼະ ຕົກ ມັນມືດແດ່ແລ້ວນະນີ້ພີ່ນ້ອງເອີຍ ມັນມືດແລ້ວ ເພາະວ່າເຮົາຍິງມັນ ນົກມັນກຳລັງພວມຊິເຂົ້ານອນ. ໂອ້ ນີ້ພີ່ນ້ອງ ເຫັນແລ້ວ ເຫັນແລ້ວ ລຽບຮ້ອຍ ລຽບຮ້ອຍ ເຫັນບໍ່ ເຫັນແລ້ວ ມາແລ້ວພີ່ນ້ອງ ຕົວໜຶ່ງ ຈັດໄປແລ້ວ. ນົກກຳລັງພວມຊິເຂົ້ານອນພີ່ນ້ອງ ມັນງ່ອຍ ຍິນສຽງມັນຮ້ອງ ກໍເລີຍຈັດເພິ່ນເລີຍພີ່ນ້ອງເອີຍ. ນົກຫຍັງ? ໃຜຊິແລ່ນ ຂ້ອຍຖາມ ນົກກະດົກພີ່ນ້ອງເອີຍ. ໂອ້ ຈັດແລ້ວ ຕັດຂົວທີ່ຊິໝູເລີຍ 10 ກິໂລຕໍ່ຊົ່ວໂມງ ມັນເປັນຫຍັງ? ນົກກະດົກພູພີ່ນ້ອງເອີຍ. ລົດຂ້ອຍເຂົ້າເລກໜຶ່ງນີ້ບໍ່? ເຈົ້າ ເອົາລົດມາຄົນ ຈັດແຕ້ມໜຶ່ງ ຈັດແຕ້ມໜຶ່ງພີ່ນ້ອງ ສອງຄົນ ສອງແກ້ນ ໃຜຊິແລ່ນ ເຮັດ ບໍ່ຍາກ ໄດ້ ຈະໄດ້ ໄປ ຄົນລະແກ້ນໂລດ.